ສັກສິດບໍ່ກໍບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຈະແມ່ນໄທບ້ານເຮົາມານຳກັນນັ້ນແຫຼະ ເພິ່ນກໍເລີຍມາໂຕ່ງເອົາເນາະ. ອັນນີ້ກໍແມ່ນພັນລະຍາເນາະ ພໍ່ແມ່ພີ່ນ້ອງ. ພັນລະຍາກໍຍັງສວຍຢູ່ບໍ່ລະ? ຕື່ນສວຍເດ້ ບໍ່ແມ່ນສວຍຫຼາຍເຕີບເດ້ ຕື່ນສວຍເດ້ ພໍ່ແມ່ພີ່ນ້ອງ. ນ້ອງເອີຍ ນ້ອງຂ້ອຍເອີຍ ແມ່ນຫາ ເພິ່ນບໍ່ໄດ້ເບິ່ງດອກ ອັນຖ້ຳນະ ເພິ່ນເບິ່ງແຕ່ຜູ້ບ່າວຝຣັ່ງພຸ້ນນະ. ສາວຂຽວຄືກັນ. ຊຸຍເອົາຝຣັ່ງ ອັນບໍ່ແກ້ວບໍ່ມານຳ ມື້ນີ້ເສັດແທ້ໆ. ຄັບ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກໍພາພີ່ພານ້ອງມາທ່ຽວຖ້ຳນາງແອ່ນເດີ ມື້ນີ້ເດີ. ຖືວ່າເປັນຄັ້ງແລກໃນຊີວິດເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຫຼາຍຄົນກໍໄດ້ມາແລ້ວແຫຼະ ເຮົາກໍເປັນຄັ້ງແລກໃນຊີວິດເນາະ. ໄປຊົມບັນຍາກາດກັນເລີຍ ພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນພາບບັນຍາກາດທາງລຸ່ມເນາະ ພໍ່ແມ່ພີ່ນ້ອງ. ໄກ່ຂຶ້ນພູ ຊິຂຶ້ນພູ ພູ ໄປ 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 ໄປ. ບ້ານເຮົາກໍມາຫຼາຍຜູ້ຫຼາຍຄົນເນາະ. ບໍ່ມີສັນຍານເສີ ນີ້ແຫຼະ. ໂອ້ ອັນນີ້ກໍແມ່ນຖ້ຳນາງແອ່ນ ອັນນີ້ແມ່ນປາກຖ້ຳ ທີ່ວ່າປາກຖ້ຳນາງແອ່ນນະ ພໍ່ແມ່ພີ່ນ້ອງ. ໂທ້ ງາມ ງາມເດ້ ພໍ່ແມ່ພີ່ນ້ອງ. ໂອ້ຍ ໄດ້ມາຮອດມາເຖິງແລ້ວເດີ ພໍ່ແມ່ພີ່ນ້ອງ. ຖ້ຳນາງແອ່ນ. ພາບບັນຍາກາດ. ໄປ ໄປ ຍັງເຂົ້າໃນ. ຖ່າຍຄລິບຢູ່ ກໍຖ່າຍຄລິບຢູ່. ຄົນກໍຫຼາຍ ຫຼາຍ ຖືວ່າເປັນຄັ້ງແລກໃນຊີວິດເນາະ ທີ່ເຮົາໄດ້ມາ. ຫຼາຍຄົນກໍໄດ້ມາ ແຕ່ວ່າເຮົາກໍຍັງບໍ່ທັນໄດ້ມາຈັກເທື່ອ ມີແຕ່ເພິ່ນເວົ້າເນາະ. ເຫັນໄດ້ມາເພາະມາເຫັນແລ້ວ ພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນທາງເຂົ້າປາກຖ້ຳ. ນັກທ່ອງທ່ຽວກໍຖືວ່າຫຼາຍ ຫຼາຍ ພໍ່ແມ່ພີ່ນ້ອງ. ໄປ ຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງທາງໃນກັນເລີຍເນາະ ບັນຍາກາດ ແລ້ວກໍພາບມັນຊິເປັນຈັ່ງໃດ. ອໍ ພໍ່ແມ່ພີ່ນ້ອງ ງາມຄືເຂົາວ່າອີ່ຫຼີເດີນີ້. ຕອນນີ້ເຮົາກຳລັງປີນເຂົ້າປາກຖ້ຳຢູ່ນະ. ໂອ້ ຫົວ ຫົວ ລະວັງຫົວ. ຈຸດນີ້ກໍມີນ້ຳຍ້ອຍນຳ ພໍ່ແມ່ພີ່ນ້ອງ. ຍ້ອຍມາແຕ່ເທິງໜ້າຜາ ເທິງພູພຸ້ນແຫຼະເນາະ. ແຕ່ກໍບໍ່ຮູ້ວ່າມັນຍ້ອຍມາແຕ່ໃສເນາະ. ໂອ້ ບັນຍາກາດໜ້າຕື່ນເຕັ້ນເດີ ພໍ່ແມ່ພີ່ນ້ອງ. ນ້ຳອັນນີ້ ນ້ຳສັກສິດຫຼືວ່າ ນ້ຳສັກສິດບໍ? ເອີ ນ້ຳສັກສິດແຫຼະ. ບັດນີ້ກໍຊິພາພໍ່ແມ່ພີ່ນ້ອງໄປເບິ່ງຈຸດຊົມວິວ. ຫຶ? ໃສ? ເທິງພຸ້ນແຫຼະ ສຸດພຸ້ນແຫຼະ. ວ່າຂຶ້ນມານີ້ກໍສູງເຕີບແລ້ວ ພໍ່ແມ່ພີ່ນ້ອງ. ຂີ່ຕະລິ່ງລົງ. ລູກຊາຍກໍປີນໄປແລ້ວ ພໍ່ແມ່ພີ່ນ້ອງ ຢູ່ທາງດ້ານເທິງພຸ້ນ. ເປັນໃດຫຳນ້ອຍ ສູງບໍ່ລູກ? ໂອ້ຍ ກໍຊິຂໍປີນຂຶ້ນໄປ ພໍ່ແມ່ພີ່ນ້ອງ. ໂອ້ຍ ສັ່ນຄັກສັ່ນແນ່ເວີຍ. ແມ່ຂ້ອຍ ຂີ່ສະລິງ ຕົວະເຂົາເຈົ້າວ່າມີນ້ຳ. ມາ ຂຶ້ນມາ ຂຶ້ນມາ. ເອົ້າ ຄືຮອດໄວແທ້? ຮະ? ໂອ້ ຍ່າງມາ ໃສ ຍ່າງທາງໃດ? ເອົາ ກໍລົງຄືກັນ ຕົວນີ້ຂຶ້ນມາຊົມວິວໄດ້ນີ້ນະ. ມັນກໍມາພໍ້ຄົນບ້ານເຮົາແຫຼະເນາະ ມານຳດຽວກັນນະ ພໍ່ແມ່ພີ່ນ້ອງນະກໍໄດ້. ອັນນີ້ຕ້ອງຖ່າຍໄວ້ນ້ອງເອີຍ. ແມ່ນຄົນບ້ານເຮົາຢູ່ບໍ່ລະ? ແມ່ນແລ້ວ. ກໍມາຄັ້ງແລກຄືກັນບໍ່ ເຈົ້າກໍໄດ້? ຄັ້ງແລກແລ້ວ. ຫ້ວຍ ມັນຊິບໍ່ໂຍດບໍ່ວ່າຕານາງນີ້ນະ? ເຂົາເຈົ້າວ່າເປັນຫຍັງ? ເຫັນບໍ່? ອັນນີ້ກໍສວຍງາມເດ້. ອໍ ທຳມະຊາດເນາະ. ໄປ ໄປນັ້ນ ສວຍງາມ ງາມເດ້ພໍ່ແມ່ພີ່ນ້ອງ. ມາບັດນີ້ກໍຊິພາພໍ່ແມ່ພີ່ນ້ອງກັບລົງ ທາງດ້ານລຸ່ມ. ມື້ນີ້ກໍມານຳກັນຫຼາຍຄົນພໍ່ແມ່ພີ່ນ້ອງ ກໍປະມານຈັກ 16 ເນາະ ໄດ້ເນາະ ປະມານ 16 ຄົນ. ເຈົ້າກໍມາຄັ້ງແລກຄືກັນບໍ່? ປາດໂທ້ ມີຜູ້ບ່າວຢູ່ທາງເທິງຫັ້ນນະ ມີຜູ້ບ່າວຢູ່ທາງເທິງພຸ້ນນະ. ເອີຍ ມາພໍ້ຄົນບ້ານເຮົາແລ້ວນີ້. ຈະມາກັບຜູ້ໃດເກາະ? ຈະມາກັບໃຜ? ໂອ້ຍ ມາແຕ່ບ້ານແກ້ງ. ເອີ ໂອ້ ນີ້ກໍແມ່ນ ອັນນີ້ແມ່ນຢູ່ຈຸດສູງເນາະ ພໍ່ແມ່ພີ່ນ້ອງ. ກໍຖ່າຍຜູ້ມີ ຈະມີຫີນມີຫຍັງແດ່ ປ້າ ທຳມະຊາດງາມ. ນັກທ່ອງທ່ຽວກໍຫຼາຍໆ ແລ້ວມາກໍໄດ້. ອັນນີ້ກໍຄຸນພັນລະຍາ. ເປັນໃດ ເມື່ອຍບໍ່? ເມື່ອຍ. ຮະ? ຂຶ້ນພູຂຶ້ນຜາ ຂຶ້ນພູຂຶ້ນຜາກໍເມື່ອຍ. ໂອ້ຍ ບໍ່ຕ້ອງຂຶ້ນໄປດອກນະ ຫັ້ນບໍ່ໄດ້ມີຫຍັງດອກ. ອັນນີ້ກໍແມ່ນທາງຍ່າງຂຶ້ນມາເນາະ ພໍ່ແມ່ພີ່ນ້ອງ. ທາງຈຸດນີ້ທີ່ເຮົາຍ່າງຂຶ້ນມາໄດ້ເມື່ອກີ້ນີ້ ເຮົາກໍຈະລ້ຽວຂວາເນາະ ລ້ຽວຂວາໄປທາງນີ້ເນາະ. ຖືວ່າເຮົາຂຶ້ນໄປເບິ່ງຈຸດຊົມວິວທາງພຸ້ນເນາະ. ແຕ່ວ່າບັດນີ້ຊິພາພໍ່ແມ່ພີ່ນ້ອງໄປເບິ່ງທາງເບື້ອງຊ້າຍເນາະ ໂຊນເບື້ອງຊ້າຍ. ອັນນີ້ດັ່ງທີ່ເຮົາໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເລີຍເນາະ. ອັນນີ້ເປັນໂຊນເບື້ອງຊ້າຍເນາະ ພໍ່ແມ່ພີ່ນ້ອງ. ໄປເບິ່ງກັນເລີຍ. ຊິພາພໍ່ແມ່ພີ່ນ້ອງໄປເບິ່ງທາງໂຊນເບື້ອງຊ້າຍເນາະ ບັນຍາກາດມັນຊິເປັນຈັ່ງໃດ. ຖ້ຳກໍຊິມາງາມແທ້ພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ ແຕ່ເກີດມາກໍຍັງບໍ່ທັນເຄີຍເຫັນສ່ຳໃດນີ້ກໍໄດ້ ກໍເປັນຄັ້ງແລກໃນຊີວິດນີ້ແລ້ວ ທີ່ໄດ້ມາເຫັນຖ້ຳກໍໄດ້ ແຕ່ເກີດມາ ແຕ່ທ້ອງພໍ່ທ້ອງແມ່ກໍໄດ້ເນາະ. ນີ້ກໍຈະເປັນກ້ອນຫີນ ລັກສະນະກ້ອນຫີນໃຫຍ່ເນາະ ພໍ່ແມ່ພີ່ນ້ອງ. ລັກສະນະຄ້າຍໆແບບມີນ້ຳກັດເຊາະຕ່າງໆ. ມັນຈະມີຄຳ ມີປ້າຍຂຽນໄວ້ເນາະ ຫີນຫົວໂຂນທ້າວຊຽງລ້ຽງ ຫີນຫົວໂຂນທ້າວຊຽງລ້ຽງ. ອໍ ໂຕ ມີນ້ຳບໍ່ຢູ່ລຸ່ມນີ້? ຕອນນີ້ກໍຮ້ອນ ກໍຮ້ອນໂດດປະ. ນີ້ Vivo V60. ນັກທ່ອງທ່ຽວທີ່ມາຈາກປະເທດໄທ ຢູ່ອີສານບໍ່? ແມ່ນຄັບ ແມ່ນໆ ຢູ່ໄທນຳ. ຄົນຈັງຫວັດ? ນະຄອນພະນົມ. ອໍ ເຈົ້າຢູ່ໃສ? ຢູ່ສະຫວັນນີ້ແຫຼະ. ອໍ ສະຫວັນ. ໂດຍ ສະຫວັນນະເຂດ. ມາຈັກມື້ແລ້ວ? ຮະ? ກະມາ ຫາຈະມາ ຂ້າມທາງອັນນ່າ ຢູ່ທ່າແຂກເລີຍບໍ່? ທ່າແຂກ ທ່າແຂກ ໄອ້ສະພານນະ. ອໍ ຢູ່ສະຫວັນນະເຂດ ສະຫວັນນະເຂດເຄີຍໄປ. ອັນນີ້ເຮັດຢູທູບບໍ່? ມາຈາກຝັ່ງລາວ ມາພໍ້ຜູ້ບ່າວຢູທູບຝັ່ງນີ້ ຫຼໍ່ໆເດີ. ຂອບໃຈ ຂອບໃຈ. ໄປຫາໄອ້ນ້ອງໄຜ່ ໄປຫານ້ອງໄຜ່ຢູ່ແຖວນີ້. ໄປຫານ້ອງເຂີຍບໍ່? ນ້ອງໄຜ່ ໂອເຄ ບາຍບາຍຈ້ະ. ທາງໄຫນທາງກັບເຈ້ຫຼອນ? ໂອ້ຍ ທາງໂນ້ນ ທາງໂນ້ນທາງກັບ. ກັບ ກັບ. ຝຣັ່ງນະ ລູກກໍເຫັນຝຣັ່ງ ຝຣັ່ງ. No, I do ເຢັນໄດ້ມາເລີຍ. One day, one travel, ເຢັນໆ ເນາະ. After come back to Vientiane and then fly home. ໂອ້ ຍັງເລີ່ມເມື່ອຍຢູ່ແລ້ວ ພໍ່ແມ່ພີ່ນ້ອງ ຍ່າງເລາະ ໂອ້ຍ ຄືວ່າກໍບໍ່ຢາກໄຫວແລ້ວລະ. ມີແຕ່ທາງບັນໄດຂຶ້ນຕະຫຼອດ. ໂອ້ຍ ຫີນນີ້ ທຳມະຊາດ. ເອົາ ເມື່ອຍກໍຕ້ອງເມື່ອຍເດ້ອ ພໍ່ແມ່ພີ່ນ້ອງ ເຮັດຈັ່ງໃດຢາກມາເຫັນເນາະ. ຫຍັງກໍຕ້ອງສູ້ ເພາະວ່າທາງທີ່ວ່າເພິ່ນຈັດສັນ ຫຼືວ່າແບ່ງໂຊນຢູ່ໃນຖ້ຳນາງແອ່ນນີ້ເນາະ ມັນກະທາງຍາກແດ່ຈັກໜ່ອຍ. ນີ້ກໍຈະພາພໍ່ແມ່ພີ່ນ້ອງໄປເບິ່ງອີກໂຊນໜຶ່ງເນາະ. ໂອ້ຍ ບັນຍາກາດກໍງາມ ງາມພໍ່ແມ່ພີ່ນ້ອງ. ຂໍເຊີນຊວນເດີພໍ່ແມ່ພີ່ນ້ອງຊາວລາວ ແລະກະຊາວຕ່າງປະເທດເນາະ ທີ່ຢາກມາທ່ຽວມາຊົມຖ້ຳນາງແອ່ນ ຢູ່ທີ່ແຂວງຄຳມ່ວນ. ອັນນີ້ກໍແມ່ນ ອັນນີ້ກໍແມ່ນ ເພິ່ນເອີ້ນວ່ານ້ຳສັກສິດບໍ່ ກໍບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຈະແມ່ນໄທບ້ານເຮົາມານຳກັນນັ້ນແຫຼະ ເພິ່ນກໍເລີຍມາໂຕ່ງເອົາເນາະ. ແຕ່ວ່າມາເຮືອນນີ້ສັກສິດຫຼືບໍ່ຍັງບໍ່ທັນຮູ້ເດີ. ສັກສິດພີ່ນ້ອງ ມາເດີ ມາເດີ ມາຂໍພອນ. ນີ້ກໍຂໍພອນ. ແມ່ນນ້ຳຍ້ອຍລົງມາແຕ່ເທິງໜ້າຜາພຸ້ນເນາະ ພໍ່ແມ່ພີ່ນ້ອງ. ແຕ່ວ່າກໍບໍ່ຮູ້ດອກວ່າມັນໄຫຼມາແຕ່ໃສນະ ນ້ຳມັນກໍໄດ້ ເພາະວ່າຢູ່ໃນຈຸດນີ້ມັນກໍເປັນຈຸດຕ່ຳເນາະ ແລ້ວກໍຢູ່ເທິງໆກໍເປັນຈອມໜ້າຜາ. ແຕ່ລະຄົນກໍມາໂຕ່ງເອົາ ພໍ່ແມ່ພີ່ນ້ອງ ມີກະຕຸກແດ່ ມີກະ ບາງຄົນກໍເອົາປາກໂຕ່ງເລີຍກໍມີ ພໍ່ແມ່ພີ່ນ້ອງ. ເອົາ ເຊີນເດີພໍ່ແມ່ພີ່ນ້ອງ ໃຜຢາກມາທ່ອງມາທ່ຽວເນາະ ພາຍໃນ ແລະກະຕ່າງປະເທດ ທົ່ວຖ້ຳນາງແອ່ນຢູ່ທີ່ແຂວງຄຳມ່ວນເນາະ. ຖືວ່າມາຮອດນີ້ກໍຊິພາພໍ່ແມ່ພີ່ນ້ອງກັບບ້ານກັບຊ່ອງກັນກ່ອນເນາະ. ດຽວໄວ້ໂອກາດໜ້າເນາະ ພໍ່ແມ່ພີ່ນ້ອງ ກັບມາພໍ້ກັນໃໝ່. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງຖ້ຳອີກຖ້ຳໜຶ່ງເນາະ ຖືວ່າລົດທົວເພິ່ນຍັງຈະພາໄປຕໍ່ອີກເນາະ. ແລ້ວກະຝາກກົດໄລ ກົດແຊ ກົດຕິດຕາມນຳຄລິບແດ່ເດີພໍ່ແມ່ພີ່ນ້ອງ ຊ່ອງຄຳລ້ານ Channel. ໂອກາດໜ້າພໍ້ກັນໃໝ່ເນາະພໍ່ແມ່ພີ່ນ້ອງ. ອ້າວ ບາຍບາຍ.